ຄລິບນີ້ຂ້າພະເຈົ້າຈະມາແລກປ່ຽນກ່ຽວກັບການວາງດາວສິນເຊື່ອຂອງລົດເນາະ. ຫຼາຍຄົນ ຫຼືວ່າລູກຄ້າ ຫຼືວ່າ FC ພີ່ນ້ອງຫຼາຍຄົນເພິ່ນຖາມມາ ເພິ່ນຢາກໃຫ້ຈ່າຍນ້ອຍ ວາງດາວນ້ອຍ ແລ້ວເອົາລົດໄປໃຊ້ຫັ້ນນະ. ໂຕນີ້ນີ້ຢາກໃຫ້ອະທິບາຍແບບນີ້ເນາະ, ການທີ່ເຮົາວາງດາວນ້ອຍນີ້ນະ ມັນບໍ່ໝາຍຄວາມວ່າມັນຈະດີສຳລັບເຮົາເດ້. ແມ່ນຢູ່ວ່າເຮົາຈະຈ່າຍຈຳນວນນ້ອຍກ່ອນເນາະ, ຍົກຕົວຢ່າງມູນຄ່າ 500 ລ້ານນີ້ ເພິ່ນວາງດາວ 10% ນີ້ ຈ່າຍ 50% ນີ້ ອາດຈະຈ່າຍ 50 ລ້ານ ຍົກຕົວຢ່າງເນາະ ແລ້ວເອົາລົດໄປໃຊ້ນະ. ມັນບໍ່ໝາຍຄວາມວ່າເຮົາຈ່າຍແຕ່ 50 ລ້ານ ເອົາລົດໄປໃຊ້ໄດ້ເລີຍເດ້. ຖ້າວ່າເຈົ້າຈ່າຍນ້ອຍນະ ສະແດງວ່າເຈົ້າຕ້ອງໄດ້ຈ່າຍຄ່າງວດຫຼາຍ. ສົມມຸດເຈົ້າຈ່າຍ 50 ລ້ານຢູ່ ແຕ່ວ່າແຕ່ລະເດືອນນີ້ຈະຕ້ອງໄດ້ຖອກຄ່າງວດຢູ່ເດືອນໜຶ່ງ 15 ລ້ານ ຍົກຕົວຢ່າງເນາະ, ແລ້ວເຮົາມີຄວາມສາມາດໄປຖອກໄດ້ບໍ່ 15 ລ້ານ? ເຫດຜົນທີ່ຫຼາຍໆຄົນລົດຖືກຍຶດ ໂດຍທີ່ວ່າລົດຍັງໃໝ່ໆ ຫາກໍຂີ່ໄດ້ 2-3 ເດືອນ 3-4 ເດືອນ 4-5 ເດືອນ ແລ້ວລົດຖືກຍຶດ ເຮົາບໍ່ສາມາດໄປຖອກສິນເຊື່ອໄດ້ນະ ກໍຍ້ອນວ່າເຮົາໄປຄິດແຕ່ຢ່າງດຽວວ່າເຮົາຈ່າຍນ້ອຍ ຈ່າຍນ້ອຍແລ້ວເຮົາໄດ້ລົດໄປຂີ່ນີ້. ຖ້າວ່າຜູ້ໃດທີ່ມີທຸລະກິດ ມີທຸລະກິດແລ້ວຕ້ອງການເງິນໝູນ ເອົາໄປເຮັດ ເງິນສ່ວນທີ່ເຫຼືອນີ້ເອົາໄປເຮັດຄ້າເຮັດຂາຍ ເຮັດທຸລະກິດ ເອົາກຳໄລຕົວນັ້ນມາຖອກຄ່າງວດຫັ້ນນະ ແມ່ນຖືວ່າໂອເຄເນາະ. ແຕ່ວ່າຜູ້ໃດທີ່ບໍ່ມີທຸລະກິດຫັ້ນ ເຮົາວາງດາວນ້ອຍເທົ່າໃດ ແມ່ນຍິ່ງມີຄວາມສ່ຽງເທົ່ານັ້ນ. ສະນັ້ນ ດີທີ່ສຸດແມ່ນການວາງດາວນີ້ ໃຫ້ຈ່າຍຄືກ່ອນເລີ່ມຕົ້ນນີ້ ຢ່າງນ້ອຍໆນີ້ຕ້ອງແມ່ນ 40-50% ຂຶ້ນໄປເນາະ. ໃຫ້ເດືອນໜຶ່ງໃຫ້ມັນຕົກຢູ່ປະມານ 6-7 ລ້ານ ຫຼືວ່າ 7-8 ລ້ານ ປົກກະຕິຈຶ່ງຄ່ອຍບໍ່ມີບັນຫາ. ຖ້າວ່າຫຼາຍກວ່ານີ້ຖືວ່າມີຄວາມສ່ຽງ ເພາະວ່າລາຍຮັບຂອງຄົນເຮົາມັນບໍ່ໄດ້ສະໝ່ຳສະເໝີ, ບາງທີມັນກໍໄດ້ ບາງທີມັນກໍບໍ່ໄດ້ແດ່. ສະຫຼຸບສັ້ນໆກໍຄືເຮົາຕ້ອງເບິ່ງຄວາມສາມາດໃນການຖອກຄ່າງວດຂອງເຮົານີ້. ຖ້າວ່າເຮົາມີຄວາມສາມາດຖອກຫຼາຍ ເຮົາມີລາຍຮັບຫຼາຍ ເຮົາສາມາດວາງດາວນ້ອຍກໍໄດ້ເນາະ. ແຕ່ວ່າຜູ້ໃດທີ່ມີລາຍຮັບນ້ອຍ ແມ່ນເຮົາຕ້ອງໄດ້ຖອກກ່ອນຫຼາຍ ເພື່ອໃຫ້ເຮົາຄ່າງວດນີ້ມັນນ້ອຍ. ຫຼືວ່າຖ້າວ່າເຈົ້າຍັງມີຄວາມເຫັນຈຸດໃດທີ່ວ່າແຕກຕ່າງຈາກຕົວນີ້ ກໍສາມາດຄອມເມັນແລກປ່ຽນນຳກັນໄດ້ຕື່ມເນາະ.